ວສະໄໝດຽວນີ້ນີ້ແຕ່ງງານໄປແລ້ວ ເຮົາມີຄວາມຮັກທັງສອງຄົນ ມັກຮັກກັນຢ່າງແບບ ຮັກກັນດ້ວຍໃຈ ບໍ່ແມ່ນຮັກກັນດ້ວຍເງິນ ຫຼືວ່າຮັກກັນດ້ວຍທີ່ວັດຖຸສິ່ງຂອງທີ່ຢູ່ອ້ອມຕົວນີ້ ແຕ່ຮັກກັນດ້ວຍໃຈນີ້ ເຮັດໃຫ້ເຮົາມີຄວາມສຸກວ່າສຸດທ້າຍ. ເພາະວ່າສິ່ງທີ່ສຳຄັນທີ່ສຸດຄື ອັນວ່າຊິວ່າກໍຄື ໜຶ່ງ ເຮົາມີສຸຂະພາບທີ່ດີແລ້ວ ມີສຸຂະພາບທີ່ດີແລ້ວ ຕ້ອງເຮົາມີເຫື່ອແຮງ ສາມາດຫາເງິນໄດ້. ສອງ ສິ່ງທີ່ສຳຄັນທີ່ສຸດ ໜຶ່ງ ສຸຂະພາບ, ສອງ ແມ່ນເງິນ, ສາມ ຄວາມຮັກ, ສີ່ ແມ່ນຄວາມສຸກສຸດທ້າຍ. ຂໍຂອບໃຈ. ຂ້າພະເຈົ້າເປັນພິດຄືກັບນາງສຸດາລັດ. ຂ້າພະເຈົ້າຄິດວ່າຄວາມຮັກສຳຄັນທີ່ສຸດ ເພາະວ່າເຮົາເກີດມາ ເຮົາຕ້ອງການຄວາມຮັກຈາກພໍ່ແມ່. ຄວາມຮັກນີ້ເປັນພະລັງງານໃຫ້ກັບສາມຢ່າງນີ້ ກໍຄືວ່າ ຖ້າເຮົາໄດ້ຮັບຄວາມຮັກຈາກໝູ່ເພື່ອນ ຍາມເວລາເຮົາ ຫຼືວ່າບ່ອນເຮັດວຽກ ຖ້າເຮົາໄປເຮັດວຽກ ຖ້າຫົວໜ້າເຮົາຮັກເຮົາ ຫຼືວ່າໃຫ້ໂອກາດເຮົາ ໃຫ້ກຽດເຮົາ ເຮົາກໍຈະມີຄວາມສຸກ. ຖ້າເຮົາມາໂຮງຮຽນແລ້ວໝູ່ເພື່ອນໂອ້ລົມກັບເຮົາດີ ຮັກເຮົາ ເຮົາກໍຈະມີຄວາມສຸກເຊັ່ນກັນ. ຖ້າເຮົາມີຄວາມສຸກແລ້ວ ກໍຈະເຮັດໃຫ້ຮ່າງກາຍຂອງເຮົານີ້ແຂງແຮງ. ຫຼັງຈາກສາມສິ່ງເຫຼົ່ານີ້ມັນປະສົມເຂົ້າກັນ ກໍຈະເຮັດໃຫ້ເຮົາມີແຮງບັນດານໃຈທີ່ຈະຫາເງິນ. ທຸກໆຄົນເກີດມາຕ້ອງການຄວາມຮັກ ຄືຢ່າງເຊັ່ນ ຖ້າຄອບຄົວເຈົ້າບໍ່ຮັກເຈົ້າ ຫຼືວ່າໝູ່ເພື່ອນບໍ່ຮັກ ເຈົ້າກໍຈະຄິດຢູ່ຄົນດຽວ ຈະເຮັດໃຫ້ຈິດໃຈຂອງເຈົ້າເສົ້າ ຫຼື ໝົ່ນໝອງ ບໍ່ສາມາດມີຄວາມສຸກໄດ້. ຄົນໃດທີ່ວ່າມີຄວາມສຸກ ເຂົາເຈົ້າຕ້ອງມີເຫດຜົນຂອງເຂົາເຈົ້າວ່າເປັນຫຍັງລາວຜູ້ນັ້ນຈຶ່ງມີຄວາມສຸກ. ລາວມີຄວາມສຸກເພາະວ່າທຸກຄົນຮັກລາວ. ລາວມີຄວາມສຸກເພາະວ່າສຸຂະພາບລາວແຂງແຮງ. ລາວມີຄວາມສຸກເພາະວ່າລາວເຮັດການງານດີ. ດັ່ງນັ້ນ ຫຼານຈຶ່ງຄິດວ່າຄວາມຮັກແມ່ນເປັນອັນດັບໜຶ່ງ ແລະ ສຸຂະພາບອັນດັບສອງ ມີຄວາມສຸກອັນດັບສອງ, ສຸຂະພາບອັນດັບສາມ ແລະ ເງິນຄືອັນດັບທີສີ່. ຂໍຂອບໃຈ. ກ່ອນອື່ນຕ້ອງຂໍໂທດເນາະ ຖ້າວ່າສຳນຽງບໍ່ຊັດເຈນ. ກ່ອນອື່ນແມ່ນຕ້ອງແບບຂໍລອງຢ້ຳສັກເລື່ອງໜຶ່ງເນາະ ເພາະວ່າຢາກໃຫ້ທຸກຄົນໄດ້ເຂົ້າໃຈນຳກັນ. ຂ້າພະເຈົ້າເປັນຄົນໜຶ່ງທີ່ເຂົ້າກັບທຸກຄົນໄດ້ດີ ຄືແບບເຂົ້າໄດ້ທຸກເພດທຸກໄວ ບໍ່ວ່າຈະເປັນຜູ້ເຖົ້າຜູ້ແກ່ ເພື່ອຮຽນຮູ້ເລື່ອງພຶດຕິກຳການດຳລົງຊີວິດ ແລະກະພຶດຕິກຳການປະສົບຜົນສຳເລັດຕ່າງໆ ແລະກໍຮູ້ຈັກ ຮູ້ຫຼາຍຮູບແບບເນາະ ເຊັ່ນວ່າ ຄົນທີ່ລວຍທີ່ສຸດ ແຕ່ກໍທຸກທີ່ສຸດ ແລ້ວກໍຄົນທີ່ສຸຂະພາບແຂງແຮງ ມີຄົບທຸກຢ່າງ ແຕ່ກໍຍັງທຸກສຸດໆ ແລ້ວກໍມີຄົນທີ່ປະສົບຜົນສຳເລັດ ແຕ່ກໍຍັງທຸກ ກໍມີຄົນພັງ.